ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກະບໍ່ໄດ້ລົງວຽກ ເພາະວ່າລາຄາມັນຕ່ຳຫຼາຍ ເກັບໝາກກາເຟກະໂລໜຶ່ງເພິ່ນເອົາແມ່ນແຕ່ໂລ 1800. ມື້ນີ້ຊິອອກໄປຫາເຮັດງານໃໝ່ ແຕ່ບໍ່ຮູ້ວ່າການເດີນທາງຂອງເຮົາໃນມື້ນີ້ ເຮົາໄປ ຫຼືວ່າເຮົາຊິໄດ້ງານຫຼືບໍ່ໄດ້ກະຍັງບໍ່ທັນຮູ້ທຸກຄົນເອີຍ. ຊິວ່າຊິໄປຫາງານໃໝ່ ແລ້ວກະຊິໄດ້ຍ້າຍບ່ອນ ຖ້າວ່າເຮົາໄດ້ວຽກ ເຮົາກະຊິໄດ້ຍ້າຍ. ມື້ນີ້ຊິໄປຕອນທີ່ທ່ຽງທຸກຄົນ. ໄປພີ່ນ້ອງ ໄປເບິ່ງໄປຊົມບັນຍາກາດໃນການເດີນທາງຂອງເຮົານີ້ແຫຼະ ໄປຫາສູ່ງານໃໝ່ພີ່ນ້ອງເອີຍ. ຕອນນີ້ກໍກຳລັງອອກເດີນທາງພີ່ນ້ອງເອີຍ. ຈັ່ງໄປຢ່າງຫຼັງ. ນີ້ ບ່ອນນີ້ມີປະຕູເຂົາເຈົ້າເຮັດ ເພາະວ່າບໍ່ໃຫ້ຄົນເຂົ້າຄົນອອກ ແຕ່ວ່າຄັນວ່າວຽກຈຳເປັນນີ້ອອກໄດ້. ລູກໝູປ່າ. ເສັ້ນທາງກໍໂຫດເປັນໂຫດພີ່ນ້ອງເອີຍ. ເສັ້ນທາງນີ້ກໍຄ້າຍຄືທາງບ້ານເຮົາ ຍາກຂະໜາດ ເພາະວ່າມື້ວານນີ້ຝົນຕົກ. າຊິຢູ່ໝ່ອງໃດ ບໍ່ເຄີຍໄປພີ່ນ້ອງເອີຍ ຫາກະໄປເທື່ອດຽວນີ້ແຫຼະ ລອງໄປຖາມເບິ່ງ ບໍ່ຮູ້ວ່າພວກເຮົາຊິຫຼົງທາງ. ນີ້ ການເດີນທາງຂຶ້ນເທິງເລີຍ ຊິລອງໄປຖາມເຂົາ ແຕ່ວ່າຍັງບໍ່ທັນເຈີໝູ່ບ້ານ ກ່ອນເດີນທາງກໍແບບວ່າ ແຕ່ບໍ່ຮູ້ວ່າເຮົາຊິໄປທາງ ເສັ້ນທາງຖືກກໍຍັງບໍ່ທັນຮູ້ພີ່ນ້ອງເອີຍ. ທາງຍາກ ໄປແນ່ ໄປຫາງານມື້ນີ້ໜ້າຊິບໍ່ໄດ້ງານພີ່ນ້ອງເອີຍ ເພາະວ່າເຮົາເຈີແລ້ວຄົນສອງຄົນ ວ່າຄົນມັນເຕັມແລ້ວ ແຕ່ເຮົາພະຍາຍາມເຂົ້າໄປຮອດບໍລິສັດນີ້ແຫຼະ ລອງໄປຖາມອີກ ເຂົາວ່າຄົນເກັບກາເຟຄືກັນ ເຂົາວ່າເຕັມ ລອງເຂົ້າໄປໃນເບິ່ງ ເສັ້ນທາງນີ້ກໍຍາກຄືກັນ ຄືກັນກັບເຂດບ້ານເຮົາ ແຕ່ວ່າບ້ານເຮົາຫັ້ນທາງມັນເຫວມັນເຈື່ອນ ອັນນີ້ພຽງແຕ່ວ່າມັນມື່ນຄືກັນ. ກໍຈຶ່ງວ່າຊິໄປຫາງານໃໝ່. ໄປລະ ໄປຖາມ ບໍ່ໄດ້ເງິນນະອ້າຍເອີຍ. ນີ້ໄປລອງໄປຖາມ ຍັງບໍ່ທັນເຄີຍໄປ. ຫາກໍໄປເທື່ອດຽວນີ້ແຫຼະ. ໄປບໍ່ເປັນຫຍັງ. ຄົນເຮົາໄປຫາເງິນ ໄປຖາມເຂົາ ບໍ່ຈັກບໍລິສັດຫຍັງນະ. ເຮົາກໍມາເທື່ອດຽວນີ້ ໄປລອງຖາມເຂົາ. ຫັ້ນແຫຼະ ຫົວໜ້າຢູ່ຫັ້ນແຫຼະ. ແມ່ ເຂົາຂຽນ ອັນນີ້ແຫຼະ ບໍລິສັດອອດສະແປນ ໝ່ອງໄປເກັບກາເຟ. ອັນນີ້ກໍຈະແມ່ນເຮືອນພວກທີ່ມາເຮັດສວນຢູ່ນີ້ ນີ້ ໝ່ອງສະຖານທີ່ເຂົາພັກ ວ່າຊິໄປຖາມຫາງານໃໝ່ກໍເລີຍບໍ່ໄດ້ພີ່ນ້ອງເອີຍ ຊິໄດ້ກັບເມືອຢູ່ໝ່ອງເກົ່າ ເພາະວ່າໝ່ອງເກົ່າກໍລາຄາຕ່ຳສຸດ ຢູ່ໝ່ອງເກົ່າກໍຄືໝ່ອງເຮົາເກັບຊຸດກ່ອນກໍຄືກິໂລໜຶ່ງເຂົາເຈົ້າໃຫ້ແຕ່ 1800 800 ນີ້ແຫຼະ. ວ່າຊິໄປເຮັດຢູ່ນີ້ມີກິໂລໜຶ່ງ 2000 ແຕ່ວ່າຄົນມັນເຕັມແລ້ວ ບໍ່ໄດ້ງານ ຊິກັບຄືນອີກທຸກຄົນເອີຍ. ງານອື່ນກໍມີ ແຕ່ວ່າເຮົາບໍ່ສາມາດເຮັດ ເພາະວ່າມັນໜັກຫຼາຍ ສອງມາເຮົາສຸຂະພາບບໍ່ແຂງແຮງປານໃດ ອ່ອນເພຍ. ເສັ້ນທາງນີ້ກໍໄດ້ ອັນນີ້ກໍຄືໝາກກາເຟໂຕເຂົາສີແລ້ວ ອັນນີ້ຈະແມ່ນໂຮງງານສີກາເຟ ພີ່ນ້ອງເບິ່ງ ບໍ່ກ້າໄປຖ່າຍໃກ້ໆ ໂຕ ຫຼາຍຂະໜາດ. ບ່ອນນີ້ກໍມີຫ້ວຍນ້ຳ ເຂົາເຈົ້າເຮັດເຂື່ອນ ຫຼືວ່າເປັນຫຍັງ ເຂົາເຮັດແບບ ອັນນີ້ເຂົາຕັ້ງໄດ້ ຢູ່ນີ້ອາດຈະເປັນມີວັງ ວັງເລິກ ຄືຊິມີປາຢູ່ທຸກຄົນ. ປາໂຕ ນ້ຳນີ້ຄັກຂະໜາດໃສ ຄັນເຮົາກາງມອງໜ້າຈະໄດ້ປາຢູ່. ບ່ອນນີ້ນີ້ມີນ້ຳທຸກຄົນ ນ້ຳສະອາດຄືຢູ່ບ້ານເຮົາ. ຄັນວ່າເຮົາກາງມອງໜ້າຈະໄດ້ປາຢູ່ ແຕ່ບ່ອນນ້ຳນີ້ໄປຫາໝ່ອງພວກເຮົາຢູ່ກໍໄກເຕີບທຸກຄົນ ປະມານ 3-4 ຊົ່ວໂມງ. ເຮົາບໍ່ຄ່ອຍໄດ້ໄປຫາກິນ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເດີ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດເນາະ. ແລ້ວກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ຂໍຂອບໃຈ.